ສະບາຍດີ ແລະ ສະຫວັດດີເດີຈ້າ. ມື້ນີ້ຊິມາແກງໜໍ່ໄມ້ກັບສາວຍິງ ໜໍ່ໄມ້ສົດເດີພີ່ນ້ອງ ເບິ່ງ ໜໍ່ໄມ້ໄຜ່ປ່າ ໜໍ່ໄມ້ຫ້ວຍ ໄດ້ມາແຕ່ຕະຫຼາດ. ປ້າ ມີແຕ່ໜໍ່ມັນຫວານເດ້ນີ້. ຫ້ວຍບ້ານເຮົາບໍ່ໄດ້ໄປຫາບໍ? ບໍ່. ຈັກວ່າມີບໍ່ຈັກ. ມ່ອນຫຳ ເທນ້ຳອອກຈາກຄັນຊາມແລ້ວ ຄັນຊາມໃຫ້ເອື້ອຍແດ່. ອີຕຸ້ຍ ອີນຸຍ ຈະມາຫຍັງ? ເບິ່ງໝາພີ່ນ້ອງ ເປັນຕາຊັງຂະໜາດໝານ້ອຍສາວຍິງ. ເອົານ້ຳໃສ່ກໍໄດ້. ຈະມາຫຍັງລູກ? ຄືຈະເອົາໄປໄວ້ຢູ່ເລົ້າ ເພິ່ນຍັງມາ. ຍັງມາເຈົ້າ. ມີສອງໂຕໝາເອື້ອຍນະ ໝາເອື້ອຍ. ເພິ່ນຊິເອົາໝາເອື້ອຍ. ເພິ່ນບໍ່ຢາກເຂົ້າແມ່. ໜໍ່ຍັງໃຫຍ່ ແກງຄືຊິແຊບ. ມາເດີ ມາກິນແກງໜໍ່ໄມ້ຍາມແລງໆນຳກັນເດີ. ບໍ່ເລືອກເວລາແກງໜໍ່ໄມ້ນະ ຢາກຍາມໃດແກງ. ເພາະວ່າອັນນີ້ເປັນຂອງມັກຂອງຊາວລາວ. ສຽງກໍຊິມີສຽງເພງຫຼາຍແດ່ເດີພີ່ນ້ອງ ເພາະວ່າວັນສົງການເນາະ. ເກັບເຂົ້າມາໃຫ້ເອື້ອຍເດີຫຳ. ແທ້ລະມີມີດ ເວລາເຮົາຈັບ ມັນຈະຈັບງ່າຍເດ້ ເນາະ. ຫາເດ້ ມັນໃຫຍ່ເດ້ ມັນຈັບຍາກ. ເບິ່ງກ່ອນວ່າໜໍ່ໄມ້ມັນຊິຫຼາຍບໍ່. ຄັນບໍ່ຫຼາຍແລ້ວເອົາໜໍ່ໄມ້ອັນຖົງໃສ່ນຳ. ເອົາເລັວ. ໄອ້ໂບ້ ເຮັດເຂົ້າໃຫ້ເຮົາແດ່. ຄ້າງນ້ຳໄວ້ກ່ອນພີ່ນ້ອງ. ປ້າ ສາວຍິງໃກ້ຊິແລ້ວແຫຼະ. ເອົາໜໍ່ໄມ້ຖົງໃສ່ ມາ ຊິຂາຍໃຫ້. ເອົາໜໍ່ໄມ້ຖົງໃສ່ອັນຖົງໜຶ່ງພີ່ນ້ອງ. ໜໍ່ໄມ້ໄລ່ເດ້ນີ້ກະ. ເຮົາວ່າຕ້ອງມີຄົນເອົາໄປແນ່ໆ. ເອົາຜ້າຈັກໂລດນະ ບໍ? ຈັກບໍ? ມີດ ຄືບໍ່ເຫັນຈັກອັນບໍ? ມີດບໍ່ເຫັນຈັກອັນ. ຜັກມາໃສ່ກະເບິ່ງ. ດຽວຊອກມີດກ່ອນພີ່ນ້ອງ. ເອົາໃສ່ຈັກຖົງໜຶ່ງເນາະ ໜໍ່ໄມ້ຖົງ ໜໍ່ໄມ້ໄລ່. ເອົາມາແຕ່ໃສ? ມາແຕ່ເຮືອນຍ່າ. ມີບັກອັນອຶໜ້ອຍນຳ. ແຕ່ເດີມນີ້ນະ. ກິນເປັດຫຼາຍແລ້ວບໍ່ຢາກ. ອະເລັກ ລັອກເດີ. ເມົາແລ້ວໃຈໃຫຍ່ໄດ໋. ອ່ອນຢູ່. ຕົວແກ່ ອ່ອນ ອ່ອນບໍ່? ແກງໜໍ່ໄມ້ ຍາມແລງຍາມເດິກ ເພື່ອໄດ້ກິນກະເດິກພຸ້ນແຫຼະພີ່ນ້ອງ ເພື່ອຕົ້ມໜໍ່ໄມ້ຈືດ. ເຂົ້າເບືອມາແລ້ວເລີຍ. ເອີ ມາເຂົ້າເບືອກ່ອນເດີ ດຽວຕົ້ມໜໍ່ໄມ້ໄວ້ແລ້ວຈັ່ງມາກໍໄດ້. ຍອດມັນບໍ່ຫຼາຍປານໃດເນາະ ທາງໝາກອຶນີ້ ເພາະວ່າໄປອັນຊອກຊື້ອັນເຄື່ອງແກງກໍບໍ່ມີຊ້ຳ. ໜໍ່ມັນເປັນຕາແຊບເນາະ. ແມ່ນ ເປັນຕາແຊບ. ມີແຕ່ໜໍ່ນາງດິນ. ແມງຈົນຊິເບິດເລີຍ ໜໍ່ໜຶ່ງ. ເຮົານະສະມາຄົມແມ່ຄົວເນາະພີ່ນ້ອງ ບໍ່ໄດ້ໄປກິນເຫຼົ້າກິນເບຍນຳເພິ່ນ. ບໍ່ແມ່ນເປັນຄົນດີໃດ໋ພີ່ນ້ອງ ແບບບໍ່ຄ່ອຍມັກກິນປານໃດ. ມື້ອື່ນພຸ້ນແຫຼະ ຄັນຊິຫຼິ້ນນ້ຳກະ ບໍ່ແມ່ນສາຍປາຕີ້ ສາວຍິງວ່າ ສາຍແຕ່ງກິນນະ. ສາວລິນສາຍປາຕີ້ຢູ່ໃດ໋ ສາວລິນສາຍປາຕີ້. ບໍ່ທຳມະດາເດີ. ໄປຕະຫຼາດກະຕະຫຼາດປິດເບິດແລ້ວນະ ຫາໄປນະ ໄປຄ່ຳກໍດອກ. ຖົງເທົ່າໃດນີ້ນະ? 40 ພັນ. ແພງອັນນີ້ ເຮັດໄດ້ຢາກເນາະ ກໍເລີຍວ່າ ເອີ ເອົາມາຕື່ມໃສ່ກັບໜໍ່ໄມ້ຖົງທີ່ມີ. ຖ້າຊິກິນໜໍ່ໄມ້ຖົງໄປເລີຍກໍຢ້ານບໍ່ແຊບ ປະສົມກັນ. ແຕ່ວ່າໜໍ່ງາມໆເນາະ. ມື້ອື່ນຊິໄປໃສຢູ່? ບໍ່ ບໍ່ໄດ້ໄປໃສ. ເອີ ເປີດຮ້ານບໍ່ມື້ອື່ນ? ເປີດຮ້ານ ແຕ່ວ່າຄັນມີກະເຮັດ ຄັນບໍ່ມີລູກຄ້າກະບໍ່ໄດ້ເຮັດ. ເອີ ສາວຍິງເປີດຮ້ານ ເປີດຮ້ານເສີມສວຍເດີພີ່ນ້ອງ. ແຕ່ກະເປີດຄູ່ມື້ ເວລາມີລູກຄ້າກະໄປເຮັດ ເຮັດແລ້ວແລ້ວກະມາ. ວ່າແຕ່ຝົນຕົກ ດຽວໄປຫາແຫຼະ. ຍັງບໍ່ທັນໄປຈັກເທື່ອ. ເອີ ແຕ່ວ່າອອກຫຼາຍ ຢາກໄປເດ້ ມື້ອື່ນໄປແຕ່ເຊົ້າບໍ່ໄດ້ບໍ່? ມື້ອື່ນຢ້ານມີວຽກ ໄດ້ໄປຜູກແຂນຍ່າ. ຈັກວ່າຂະຍຸຂະຍະຢູ່ພີ່ນ້ອງ. ແຕ່ຝົນຕົກ ເຂົາບໍ່ພາກັນໄປ ຕັ້ງແຕ່ຝົນນັ້ນ ໄປແລ້ວ ໄປທາງຫ້ວຍທາງໃດ? ທາງພີ້ຫຼືທາງພີ້? ຄັນໄປນະ ໄປກັບ ເຂົາສະເອີນນະ ໄປທາງນີ້ແຫຼະ ເຂົາເຈົ້າວ່າບໍ່ໄດ້ ທາງພີ້ ເຂົາເຈົ້າວ່າໜໍ່ໄມ້ທາງນີ້ ເອີ ຄົນຫາຫຼາຍ. ເອີ ເຂົາເຈົ້າວ່າທາງນາເຂົາ ອັນ ສະເອີນ ມີບໍ່? ເອີ ແຖວບ້ານອາຈານເວົ້າ ເຂົາເຈົ້າມາເຮັດຜົມ ແລ້ວເຂົາເຈົ້າວ່າໄປທາງນີ້ນະ ເຕັມໆກະຕ່າ. ອໍ ພີ່ນ້ອງ ຄືວ່າແຫຼະ ຝົນ ພຸ້ນ ພຸ້ນ ໄປທາງພຸ້ນ ໄປ ອອກທາງພຸ້ນໄປ. ອອດ ອອກທາງພຸ້ນໄປ. ໄປທຳນ້ຳມັນໄທພຸ້ນ. ມື້ອື່ນກະວັນທີເທົ່າໃດແຫຼະ? 15 ແລ້ວພີ່ນ້ອງ ຊິເບິດແຫຼະເນາະ. ຢູ່ລາວເຂົາເຈົ້າຫຼິ້ນຈັກມື້ເກາະ? ສາມມື້ ຫຼື ສີ່ມື້ ປະມານນີ້ແຫຼະ ປະມານ 13 14 15 16 ຍັງຫຼິ້ນຢູ່. 16 17 ນີ້ກໍເຊົາແລ້ວເນາະ. ແມ່ນ. ໄມ້ຖົງໄດ້ຊິຈັກຢູ່. ແລ້ວແຕ່ໃດ ເຈົ້າເບິ່ງມັນເອື້ອຍເຮັດແນວໃດ. ອີຫຍັງ ຍົກພວກແມ່ໃຜ ໃຜອ້າຍບໍ? ວ່າເອົາມາໃຫ້ ຊື້ມາໃຫ້ແລ້ວນີ້ ເປັນຕາເວັນ ເປັນ ໃຜຈະເຂົ້າມາ? ອອກໄດ້ຍັງຂະໜາດນັ້ນ? ເອີ ອອກໄດ້. ຈັກແຫຼະ ມັນກໍຫຼາຍໃນຮ້ອຍແນມນີ້. ຫຼາຍບໍ່? ຊັ້ນຕົ້ມແຕ່ທ່ອນໜໍ່ໄມ້ອັນນີ້ກ່ອນເນາະ ຢ້ານມັນບໍ່ແຊບໃສ່ໜໍ່ໄມ້ຖົງເນາະ. ມັນກໍຫຼາຍຢູ່ ບໍ່ຈັກແລ້ວ ເພາະວ່າມັນເປັນໜໍ່ໃຫຍ່ ແລ້ວມັນໝາກເດ້. ສາວຍິງວ່າຈັກແລ້ວຫຼາຍໆຢູ່ ພີ່ນ້ອງເບິ່ງ ໜໍ່ໄມ້ກໍຂາວ ໂອ້ ຊົ່ວຄັກອີ່ຫຼີ. ງາມ. ຊັ້ນເຮົາວ່າຕົ້ມແຕ່ນີ້ກ່ອນ ເນາະ. ເອົາລົງຕົ້ມເລີຍບໍ່? ເອີ. ນ້ຳກໍພໍດີເດືອດ. ຫຼາຍ ເນາະ ມັນເປັນໜໍ່ມັນແຫຼະ ມັນໄດ້ຫຼາຍ. ເປັນຕາຫວານ ໜໍ່ມັນຂາວໆ ພີ່ນ້ອງ. ຂາວຈ້ວດເລີຍ. ຍື່ນຝາໝໍ້ໃຫ້ເຮົາເດີ. ປິດໄວ້ພີ່ນ້ອງ. ຈືດແລ້ວພີ່ນ້ອງ ດຽວຊິມາຕຳເຂົ້າເບືອ. ຕຳເຂົ້າເບືອກໍໃສ່ພິກດິບ. ໜໍ່ໄມ້ກໍຫວານໆ. ກຳລັງຊິຕຳເຂົ້າເບືອ. ເອີ ໃສ່ເຂົ້າເບືອກ່ອນ. ບໍ່ ເອົານ້ຳຢານາງລົງກ່ອນບໍ່? ຮະ? ຄ້າງໄວ້ບໍ່? ເອີ ຄ້າງໄວ້ ແລ້ວກໍເຮົາກໍລົງປາແດກໃສ່ເດ້. ເອີ ເອົາໃສ່ເຮົານະ. ສາວຍິງກະໄປຮ່ອນນຳເຂົາເຈົ້າມາເມື່ອກີ້ນີ້. ໜ້ອຍໜຶ່ງ ໜ້ອຍໜຶ່ງ. ສາວລິນຄຸມໄປເປັນໝູ່. ຈືດແລ້ວກໍຫວານໆເດ້. ຫວານບໍ່? ນ້ຳຢານາງກໍຊື້ສຳເລັດຮູບເລີຍພີ່ນ້ອງ ຈຶ່ງງ່າຍ. ສາວລິນເພິ່ນກໍວ່າຢາກຫາຊົດແກງໜໍ່ໄມ້ ເພິ່ນວ່າບໍ່? ເພິ່ນວ່າຊິພາກັນໄປຫາເນາະ. ລອງເທເບິ່ງກ່ອນເອື້ອຍ. ເບິດບໍ່? ເດ້ຈອງນຳເຮົາ. ເຈົ້າຊິຄົນບໍ່? ເອື້ອຍ ຂໍນ້ຳຢານາງກ່ອນໃຫ້ເບິ່ງ. ເອີ ເອົາໂລດ. ຍັງຢູ່ໄດ໋ເນາະ. ເບິດແລ້ວ. ເບິດແລ້ວ. ເອີ ພໍດີແຫຼະ. ພໍດີໃສ່ເຂົ້າເບືອເນາະ. ນ້ຳກະຂຽວຄັກໆ ພີ່ນ້ອງ. ເພງເຈົ້າມ່ວນໃດ໋. ຊິເມືອແລ້ວ. ຍັງ. ໃສ່ລູກໂດດກ່ອນພີ່ນ້ອງ. ມາພີ່ນ້ອງ ບາດນີ້ໝໍ້ຟົດແລ້ວ ດຽວເຮົາຊິໃສ່ປາແດກລົງໄປກ່ອນ. ປາແດກນີ້ກະໃສ່ເປັນປາແດກປຸງເອົາພີ່ນ້ອງ ມັນຈຶ່ງແຊບ. ໃສ່ເຂົ້າເບືອບາດນີ້ພີ່ນ້ອງ. ໃສ່ເຂົ້າເບືອແລ້ວຕ້ອງດຸຄົນໜ້ອຍໜຶ່ງ ເພາະວ່າມັນຊິຕິດກົ້ນໝໍ້. ຫອມຄັກພີ່ນ້ອງບາດນີ້. ເບິ່ງຜັກເຮົາກະ ຜັກຂະແຍງແຫ້ງ ອັນນີ້ຄືຫອມຜັກຂະແຍງແຫ້ງນີ້ນະ ອັນນີ້ເປັນຍອດໝາກອຶ ແລ້ວໃສ່ລົງໄປເລີຍພີ່ນ້ອງ. ໃສ່ເລີຍພີ່ນ້ອງ ຜົງນົວ. ດຽວຖ້າມັນຈາງ ດຽວຊິເຕີມເກືອພີ່ນ້ອງ ເພາະເຮົາໃສ່ປາແດກຫຼາຍເຕີບ. ຟົດອີກບາດນີ້ຄືສຸກເລີຍ. ມາພີ່ນ້ອງ ບາດນີ້ຂັ້ນຕອນສຸດທ້າຍ ໃສ່ຜັກຂະແຍງແຫ້ງ. ເບິ່ງຄລິບຕົວເອງ. ຫອມໆ ເດ້ພີ່ນ້ອງ ຜັກຂະແຍງ ແກງແບບ ແກງໄປໃຫ້ເອື້ອຍອ້າຍເພິ່ນສົດກິນຢູ່ເນາະ. ປານນີ້ຄືຊິເມົາແລ້ວພີ່ນ້ອງ. ສຸດຍອດ ແຊບແລ້ວ. ເອື້ອຍຫຼີກໃຫ້ເຮົາແດ່. ຮະ? ຫຼີກໃຫ້ເຮົາແດ່. ເຮັດຫຍັງເກາະ? ເຮົາບອກວ່າຫຼີກແດ່ ມັນຮ້ອນ. ເອົາຈັກຖ້ວຍ? ເອົາຖ້ວຍໜຶ່ງກໍພໍລະ. ໃສ່ເບິ່ງ ຖ້ວຍໄດ້ໃຫຍ່. ຄົນຫຼາຍຢູ່ໃດ໋. ເອົາຈັກສອງ ຈັກສອງເນາະ. ຢູ່ນອກສອງ ຢູ່ໃນຖ້ວຍໜຶ່ງ. ເອີ ແມ່ນ. ເອີ. ເບິ່ງພີ່ນ້ອງ ອຸ້ຍ ເບິ່ງ ຜັກຂະແຍງແຫ້ງນີ້ຫອມກວ່າຜັກຂະແຍງສົດເດ້. ເບິ່ງພີ່ນ້ອງ ເລີຍ ເປັນຕາກິນແຮງ. ປະສົມໜໍ່ໄມ້ຖົງ ແຊບຄືເກົ່າພີ່ນ້ອງ ໜໍ່ໄມ້ສົດປະສົມໜໍ່ໄມ້ຖົງ. ແຕ່ເຮົາຂໍກະໂຕກແມ່ ມັນບະ ຖ້ວຍໜຶ່ງໄວ້ຢູ່ໃນເດ້ລອຍ. ເອີ ດຽວເຮົາຊິເອົາອັນສອງຖ້ວຍອອກໄປນອກກ່ອນ ດຽວຢູ່ໃນຈັ່ງຕັກເອົາອີກ. ນ້ອງເບິ່ງ ຕັກສອງຖ້ວຍ. ຂີ້ດື້ໝາເຈົ້ານີ້ນະ ເຮົາເອົາໄປນອນແລ້ວຍັງມາອີກຢູ່. ມາອີກບໍ່? ສະບາຍດີທຸກຄົນ ມາເດີກິນແກງໜໍ່ໄມ້ຍາມແລງນຳກັນເດີ. ກະຊິບໍ່ເຫັນສາວຍິງກິນນຳພີ່ນ້ອງ ເພາະວ່າເພິ່ນກິນບໍ່ໄດ້ເນາະ. ກະໂຕກ ກະໂຕກນີ້ເປັນຄັນຊາມ ກະໂຕກອັນໃສ່ອອກໄປຂ້າງນອກ. ໄອ້ໂລກິນແກງໜໍ່ໄມ້. ຮະ? ຄືບໍ່ນອນ ນອນຢູ່ຫັ້ນແຫຼະ. ໄປນອນຈະລັກໄລ່ເດ້ ເຂົ້າໄປນອນໂລດ ເຂົ້າໄປນອນໂລດ. ໄປດິໂອ ກິນແລ້ວໄປເດ້. ເຂົ້າກັນ ຂ້ອຍມາອຸ້ມເອົາເດ້. ມັນຄືດື້ແທ້ນີ້ນາ ໄປນອນກັບເຂົາມາ. ນອນໂລດຊະ ນອນໂລດ. ກິນຊ່ວງເມົາ. ຈະຫົວໄປນອນບ່ອນ. ແຊບຢູ່ເດີພີ່ນ້ອງ. ແຊບໄໝ? ແຊບ ສົດນະ ແຊບ. ຖ້າວ່າມີເຂົ້າເຈົ້າແຮງຄັກ. ແມ່ນ. ກິນແລ້ວບໍ່? ກິນແລ້ວ ສົດເຂົ້າໜຶ່ງ. ຝີມືສາວຈອຍແຊບເດີ ເພິ່ນແກງໜໍ່ໄມ້ແຊບ. ເມນູຫຼັກຂອງສາວລາວ ກິນທຸກມື້ກໍໄດ້. ຄັນວ່າແກງໜໍ່ໄມ້ນີ້ກິນຄູ່ມື້ກໍໄດ້ທຸກຄົນ. ມັນໃຫຍ່ ອັນ ມັນເປັນຮູບໜ້າໝານັ້ນ ເປັນເພື່ອນກັບເຈົ້າຢູ່. ໂອ້ ເຫັນຂ່າວມາມື້ນີ້ ຂ່າວມາແບບເຂົາບໍ່ໄດ້ມາ ເຂົາເປັນເພື່ອນແບບແຊັດມາເອງ ເຂົາໂລດຫັ້ນເດ ສອງສາມຄົນ ແຕ່ເຮົາບໍ່ໄດ້ຕອບເຂົາ. ນ້ອງຈອຍບໍ່ ໄດ້ ມັນບໍ່ແມ່ນຮູບໜ້າປົກຄົນຫັ້ນເດ ເຂົາມີແຕ່ຮູບສະຕິກເກີຂຶ້ນ.